ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນອັງຄານ ວັນທີ 25 ມີນາ 2025 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ລັດຖະບານຫາລືພິຈາລະນາວຽກງານຈຸດສຸມຮີບດ່ວນ. ກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນມີນາ 2025 ໄດ້ໄຂຂຶ້ນວັນທີ 24 ມີນາ 2025 ທີ່ສຳນັກງານນາຍົກລັດຖະມົນຕີ, ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ, ຜູ້ຕາງໜ້າກະຊວງ, ອົງການ ເຂົ້າຮ່ວມແບບເຊິ່ງໜ້າ, ການນຳຂອງບັນດາແຂວງ ແລະ ນະຄອນຫຼວງວຽງຈັນ ເຂົ້າຮ່ວມຜ່ານລະບົບກອງປະຊຸມທາງໄກ ເພື່ອຮັບຟັງ ແລະ ປະກອບຄຳເຫັນຕໍ່ການລາຍງານສະພາບພົ້ນເດັ່ນປະຈຳເດືອນມີນາ ແລະ ທິດທາງແຜນວຽກຈຸດສຸມປະຈຳເດືອນເມສາ 2025. ກອງປະຊຸມຄັ້ງນີ້ໄດ້ດຳເນີນເປັນເວລາ 2 ວັນ, ເຊິ່ງຈະໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ກັບບັນດາຫົວຂໍ້ສຳຄັນຄື ໜຶ່ງ, ສະພາບພົ້ນເດັ່ນ ແລະ ວຽກງານຈຸດສຸມຮີບດ່ວນ ຄື ວຽກງານພົ້ນເດັ່ນປະຈຳເດືອນມີນາ ແລະ ທິດທາງແຜນການປະຈຳເດືອນເມສາ 2025 ຂອງລັດຖະບານ, ຕິດພັນກັບການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ, ເງິນຕາ, ອັດຕາແລກປ່ຽນ, ລາຄາສິນຄ້າ, ການແກ້ໄຂບັນຫາໜີ້ສິນ ແລະ ການຜະລິດສິນຄ້າ, ຕີລາຄາການຈັດຕັ້ງປະຕິບັດມະຕິຂອງສະພາແຫ່ງຊາດ ສະບັບເລກທີ 153/ສພຊ ລົງວັນທີ 12 ທັນວາ 2024 ວ່າດ້ວຍການຮັບຮອງເອົາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດປີ 2024 ແລະ ທິດທາງແຜນການລົງທຶນຂອງລັດປີ 2025 ແລະ ມະຕິສະບັບເລກທີ 154/ສພຊ ລົງວັນທີ 12 ທັນວາ 2024 ວ່າດ້ວຍການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ ແລະ ແຜນເງິນຕາປີ 2024 ແລະ ທິດທາງແຜນການປີ 2025 ແລະ ດຳລັດສະບັບເລກທີ 702/ນຍ ລົງວັນທີ 25 ທັນວາ 2024 ວ່າດ້ວຍການກຳນົດໜ້າວຽກ ແລະ ການແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາປະຈຳປີ 2025 ແລະ ແຜນການແກ້ໄຂຜົນການກວດກາ, ກວດສອບປະຈຳໄຕມາດ 1 ປີ 2025 ແລະ ຕີລາຄາປະຈຳໄຕມາດ 1 ປີ 2025 ກ່ຽວກັບບັນຫາທີ່ຕິດພັນຂົງເຂດວຽກງານປ້ອງກັນຄວາມສະຫງົບສຸກ. ສອງ, ຮ່າງຍຸດທະສາດພັດທະນາໂທລະຄົມມະນາຄົມ ແລະ ອິນເຕີເນັດແຫ່ງຊາດ 2026 ຫາ 2040. ສາມ, ຮ່າງຍຸດທະສາດ ແລະ ແຜນດຳເນີນງານແຫ່ງຊາດດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ 2026 ຫາ 2040. ສີ່, ຮ່າງກົດໝາຍວ່າດ້ວຍອາກອນລາຍໄດ້ສະບັບປັບປຸງ. ຫ້າ, ຮ່າງກົດໝາຍວ່າດ້ວຍປ້າຍ. ຫົກ, ຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ. ເຈັດ, ຮ່າງກົດໝາຍວ່າດ້ວຍຊົນລະປະທານສະບັບປັບປຸງ ແລະ ແປດ, ຮ່າງກົດໝາຍວ່າດ້ວຍສາມັນສຶກສາ. ໃນໂອກາດນີ້, ທ່ານນາຍົກລັດຖະມົນຕີໄດ້ຍົກໃຫ້ເຫັນສະພາບການພົ້ນເດັ່ນທີ່ເກີດຂຶ້ນຢູ່ພາກພື້ນ ແລະ ສາກົນ ຍັງສືບຕໍ່ຜັນແປຢ່າງສະຫຼັບຊັບຊ້ອນ ແລະ ຄາດເດົາໄດ້ຍາກ, ໂດຍສະເພາະບັນຫາຂໍ້ຂັດແຍ່ງຕ່າງໆ ຍັງສືບຕໍ່ເຄັ່ງຕຶງ, ບັນຫາໄພທຳມະຊາດ, ພະຍາດລະບາດ ແລະ ອື່ນໆ ຍັງສົ່ງຜົນກະທົບຕໍ່ສະພາບເສດຖະກິດໂລກ, ທັງເປັນໄພຄຸກຄາມ ແລະ ສ້າງຜົນເສຍຫາຍຕໍ່ຊີວິດ, ຊັບສິນຂອງປະຊາຊົນຢູ່ຫຼາຍປະເທດ. ເວົ້າລວມ, ເວົ້າສະເພາະຕໍ່ການພັດທະນາເສດຖະກິດສັງຄົມຂອງປະເທດເຮົາ, ໄດ້ຍົກໃຫ້ເຫັນບາງວຽກງານພາຍໃນປະເທດທີ່ບັນດາຂະແໜງການກ່ຽວຂ້ອງ ກໍຄືໃນທົ່ວສັງຄົມ ຈະຕ້ອງໄດ້ພ້ອມກັນສືບຕໍ່ສຸມໃສ່ແກ້ໄຂໃຫ້ມີການຫັນປ່ຽນດີຂຶ້ນກວ່າເກົ່າ, ເພື່ອບໍ່ໃຫ້ກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ພະນັກງານລັດຖະກອນ, ກໍຄືການພັດທະນາເສດຖະກິດສັງຄົມຂອງປະເທດເຮົາ. ເມືອງປາກງື່ມສາມາດເກັບລາຍຮັບໄດ້ 49.39 ຕື້ກີບ. ກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກເມືອງປາກງື່ມ ນະຄອນຫຼວງວຽງຈັນ ໄຂຂຶ້ນວັນທີ 24 ມີນາ 2025 ທີ່ອົງການປົກຄອງເມືອງປາກງື່ມ, ເປັນປະທານຂອງສະຫາຍ ຄຳມູນ ຕຽງທະລາດ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງ ເຈົ້າເມືອງປາກງື່ມ, ເປັນກຽດເຂົ້າຮ່ວມຂອງສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ພ້ອມດ້ວຍເລຂາ, ຮອງເລຂາພັກເມືອງ, ພະແນກການອ້ອມຂ້າງ, ສະມາຊິກພັກ ແລະ ແຂກຖືກເຊີນ. ສະຫາຍ ຄຳມູນ ຕຽງທະລາດ ໄດ້ຜ່ານບົດລາຍງານການເມືອງວ່າ ຕະຫຼອດໄລຍະ 5 ປີຜ່ານມາ, ຄະນະບໍລິຫານງານພັກເມືອງໄດ້ເອົາໃຈໃສ່ນຳພາຈັດຕັ້ງ ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ຕິດພັນມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ ໄປຕາມທິດຫັນປ່ຽນໃໝ່ຂອງພັກວາງອອກ, ນຳພາຄົ້ນຄວ້າ, ປັບປຸງແຜນດຳເນີນງານ 5 ປີຂອງຕົນເຂົ້າສູ່ລວງເລິກຂອງການຈັດຕັ້ງປະຕິບັດບັນດາມະຕິ, ຄຳສັ່ງ, ແຈ້ງການຕ່າງໆຂອງຂັ້ນເທິງວາງອອກ, ເອົາໃຈໃສ່ຈັດຕັ້ງປະຕິບັດສອງວາລະແຫ່ງຊາດ, ການກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ, ຂະບວນການແຂ່ງຂັນຮັກຊາດ ແລະ ພັດທະນາຢ່າງແຂງແຮງ. ສາມາດຍາດໄດ້ຜົນສຳເລັດໃນຫຼາຍດ້ານ ເປັນຕົ້ນ ການຈັດຕັ້ງປະຕິບັດສີ່ຄາດໝາຍ, ສີ່ແຜນງານ ແລະ 37 ວຽກຈຸດສຸມຂອງກອງບັນຊາການ ປກສ ນະຄອນຫຼວງວຽງຈັນວາງອອກ, ເອົາໃຈໃສ່ປັບປຸງກົນຈັກການຈັດຕັ້ງກຳລັງປ້ອງກັນຄວາມສະຫງົບແຕ່ຂັ້ນເມືອງລົງຮອດຮາກຖານບ້ານ, ຕິດພັນກັບການສ້າງຄອບຄົວ ແລະ ບ້ານປ້ອງກັນຄວາມສະຫງົບດີ, ນຳພາແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນທັງໝົດ 1078 ເລື່ອງ, ສາມາດແກ້ໄຂໄດ້ 502 ເລື່ອງ, ກັກຕົວຜູ້ກະທຳຜິດ 762 ຄົນ, ຍິງ 76 ຄົນ. ທຽບໃສ່ 5 ປີຜ່ານມາ, ປາກົດການຫຍໍ້ທໍ້ເພີ່ມຂຶ້ນ 599 ເລື່ອງ, ພົ້ນເດັ່ນແມ່ນບັນຫາຢາເສບຕິດ. ພ້ອມກັນນັ້ນ, ກໍໄດ້ຖືເອົາການພັດທະນາເສດຖະກິດເປັນໃຈກາງ, ຄະນະພັກແຕ່ລະຂັ້ນໄດ້ເອົາໃຈໃສ່ຄຸ້ມຄອງແຫຼ່ງລາຍຮັບທີ່ເປັນພື້ນຖານ, ຕິດຕາມຊຸກຍູ້ການປະຕິບັດພັນທະຕ່າງໆ, ອາກອນຖອກເຂົ້າງົບປະມານໃຫ້ຖືກຕ້ອງ ແລະ ທັນເວລາ, ຮັບປະກັນບໍ່ໃຫ້ການຕົກເຮ່ຍເສຍຫາຍ. ແຜນການເກັບລາຍຮັບ 5 ປີ 2020 ຫາ 2024 ຂອງເມືອງວາງໄວ້ 49.5 ຕື້ກີບ, ສາມາດຈັດຕັ້ງປະຕິບັດເກັບໄດ້ທັງໝົດ 49.38 ຕື້ກີບ, ເທົ່າກັບ 99.62 ສ່ວນຮ້ອຍ, ເຊິ່ງບໍ່ສາມາດບັນລຸໄດ້ຫຼຸດຄາດໝາຍ 0.38 ສ່ວນຮ້ອຍຂອງແຜນການ 5 ປີທີ່ວາງໄວ້. ແຕ່ຖ້າທຽບໃສ່ແຜນການເກັບລາຍຮັບ 5 ປີຂອງນະຄອນຫຼວງວຽງຈັນ ມອບໃຫ້ 42.78 ຕື້ກີບ, ສາມາດຈັດຕັ້ງປະຕິບັດເກັບໄດ້ທັງໝົດ 49.39 ຕື້ກີບ, ເທົ່າກັບ 115.45 ສ່ວນຮ້ອຍ, ສາມາດບັນລຸໄດ້ລື່ນແຜນການ 15.45 ສ່ວນຮ້ອຍຂອງແຜນການ 5 ປີທີ່ນະຄອນຫຼວງວຽງຈັນມອບໝາຍໃຫ້. ໃນນີ້ພົ້ນເດັ່ນແມ່ນປີ 2024 ແຜນການຈັດເກັບທັງໝົດ 8.68 ຕື້ກີບ, ສາມາດເກັບລາຍຮັບເຂົ້າງົບປະມານໄດ້ 11.92 ຕື້ກີບ, ເທົ່າກັບ 137.34 ສ່ວນຮ້ອຍ, ລື່ນແຜນການ 37.34 ສ່ວນຮ້ອຍຂອງແຜນການປີ, ໄດ້ລະດົມທຶນເພື່ອການພັດທະນາໃນ 5 ປີຜ່ານມາໄດ້ 665.38 ຕື້ກີບ, ທຽບໃສ່ແຜນການທີ່ວາງໄວ້ 241.43 ຕື້ກີບ, ປະຕິບັດໄດ້ລື່ນຄາດໝາຍ. ໃນນັ້ນ, ການລົງທຶນຈາກງົບປະມານພາຍໃນ 37 ໂຄງການ, ມູນຄ່າ 44.28 ຕື້ກີບ, ໂຄງການສືບຕໍ່ ຫົກໂຄງການ, ມູນຄ່າ 7.62 ຕື້ກີບ, ໂຄງການສະເໜີໃໝ່ ສີ່ໂຄງການ, ມູນຄ່າ 2.98 ຕື້ກີບ, ໂຄງການຊຳລະໜີ້ສິນ 27 ໂຄງການ, ມູນຄ່າ 33.77 ຕື້ກີບ, ທຽບໃສ່ແຜນການໃຫ້ໄດ້ 166.88 ຕື້ກີບ. ປະຕິບັດບໍ່ບັນລຸຕາມຄາດໝາຍ ຍ້ອນງົບປະມານທີ່ທາງຂັ້ນເທິງອະນຸມັດບໍ່ສາມາດຕອບສະໜອງກັບໂຄງການທີ່ຂຶ້ນແຜນໄວ້, ບໍ່ທັນລົງທຶນໃສ່ໂຄງການສະເໜີໃໝ່. ການລົງທຶນຂອງພາກເອກະຊົນພາຍໃນ ແລະ ຕ່າງປະເທດ ມີ 27 ໂຄງການ, ມູນຄ່າລົງທຶນ 621.1 ຕື້ກີບ. ເອົາໃຈໃສ່ຊຸກຍູ້ສົ່ງເສີມການຜະລິດເປັນສິນຄ້າຂອງປະຊາຊົນຢ່າງຕັ້ງໜ້າ. ທົ່ວເມືອງມີເນື້ອທີ່ປູກເຂົ້າທັງໝົດ 11.202 ເຮັກຕາ ແລະ ນາແຊງ 1,665 ເຮັກຕາ. ຜົນຜະລິດກວມໄດ້ 302.188 ໂຕນ, ເທົ່າກັບ 94 ສ່ວນຮ້ອຍ. ທຽບໃສ່ການຜະລິດ 5 ປີຜ່ານມາເຫັນວ່າຫຼຸດລົງ 5.13%, ສະເລ່ຍໃສ່ຫົວຄົນພາຍໃນເມືອງ 55.772 ຄົນ ໄດ້ຮັບ 1,072 ກິໂລຕໍ່ຄົນຕໍ່ປີ. ນອກຈາກນີ້ໄດ້ຊຸກຍູ້ການພັດທະນາຂະແໜງອຸດສາຫະກຳ ແລະ ການຄ້າ ໃຫ້ມີການຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ມີຄວາມຫຼາກຫຼາຍໃນການຜະລິດເປັນສິນຄ້າ ແລະ ທັນສະໄໝຂຶ້ນ, ສາມາດຕອບສະໜອງການບໍລິໂພກພາຍໃນ ແລະ ສົ່ງອອກ, ກາຍເປັນຂະແໜງການຫຼັກໃນການຊຸກຍູ້ການເຕີບໂຕເສດຖະກິດທີ່ມີຄຸນນະພາບເພີ່ມຂຶ້ນຢ່າງຕໍ່ເນື່ອງ. ລະດັບການຂະຫຍາຍຕົວສະເລ່ຍ 9.8% ຕໍ່ປີ. ປັດຈຸບັນມີໂຮງງານອຸດສາຫະກຳທັງໝົດ 91 ຫົວໜ່ວຍ, ໃນນັ້ນ ກະຊວງຄຸ້ມຄອງ ຫ້າຫົວໜ່ວຍ, ຂັ້ນພະແນກ 28 ຫົວໜ່ວຍ ແລະ ຂັ້ນເມືອງ 85 ຫົວໜ່ວຍ ແລະ ຫົວໜ່ວຍທຸລະກິດທີ່ຢຸດເຊົາລວມມີຫ້າຫົວໜ່ວຍ, ຂຶ້ນທະບຽນທີ່ດິນລັດຄຸ້ມຄອງໄດ້ 42 ຕອນ, ເນື້ອທີ່ 132.16 ເຮັກຕາ, ສຳຫຼວດວັດແທກອອກໃບຕາດິນຖາວອນໄດ້ 12,799 ຕອນ, ທຽບໃສ່ແຜນພັດທະນາເສດຖະກິດສັງຄົມ 5 ປີຂອງເມືອງ ປະຕິບັດໄດ້ 127.99%, ທຽບໃສ່ຕົວເລກທີ່ພະແນກມອບໃຫ້ ສາມາດປະຕິບັດໄດ້ 77.57%, ສ້າງລາຍຮັບເຂົ້າງົບປະມານໄດ້ 1,999,089,500 ກີບ, ເອົາໃຈໃສ່ຊຸກຍູ້ການຊົມໃຊ້ໄຟຟ້າຂອງສັງຄົມໃຫ້ຖືກຕ້ອງຕາມເທັກນິກວິຊາການ, ຮັບປະກັນຄວາມປອດໄພ ແລະ ພຽງພໍກັບຄວາມຕ້ອງການຂອງຜູ້ຊົມໃຊ້, ຊຸກຍູ້ສົ່ງເສີມການບໍລິການການທ່ອງທ່ຽວແບບຍືນຍົງ, ຂະຫຍາຍເສັ້ນທາງເຊື່ອມຕໍ່ທາງຮ່ອມ, ຮັບປະກັນການສັນຈອນໄປມາໄດ້ເປັນລະດັບດີ ແລະ ຂະແໜງການອື່ນໆກໍໄດ້ຮັບການພັດທະນາເຊັ່ນດຽວກັນ. ນອກຈາກນີ້, ກອງປະຊຸມກໍໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານພັກຊຸດໃໝ່, ພ້ອມທັງປ່ອນບັດຄັດເລືອກເອົາຜູ້ແທນສົມບູນ ແລະ ສຳຮອງໄປຮ່ວມກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນຕື່ມອີກ. ກອງປະຊຸມສະມາຄົມມິດຕະພາບຫວຽດນາມ-ລາວຄັ້ງທຳອິດ. ໂດຍຕອບສະໜອງຄຳເຊື້ອເຊີນຂອງກະຊວງປ້ອງກັນຄວາມສະຫງົບ ສາທາລະນະລັດສັງຄົມນິຍົມຫວຽດນາມ, ຄະນະຜູ້ແທນຂັ້ນສູງກະຊວງປ້ອງກັນຄວາມສະຫງົບລາວ ນຳໂດຍທ່ານ ພົນໂທ ກົງທອງ ພົງວິຈິດ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນສະມາຄົມມິດຕະພາບຫວຽດນາມ-ລາວຄັ້ງທຳອິດ ໄລຍະປີ 2025 ຫາ 2030 ຢູ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ໃນວັນທີ 20 ມີນາ 2025 ທີ່ສະໂມສອນກະຊວງປ້ອງກັນຄວາມສະຫງົບຫວຽດນາມ ພາຍໃຕ້ການເປັນປະທານຂອງສະຫາຍ ພົນໂທ ເລ ກວກຮຸ່ງ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບຫວຽດນາມ, ໃຫ້ກຽດເຂົ້າຮ່ວມມີສະຫາຍພົນເອກ ເລືອງ ຕາມກວງ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບຫວຽດນາມ ແລະ ສະຫາຍ ຫງວຽນ ດັກວິງ ກຳມະການສູນກາງພັກ, ຄະນະປະຈຳສະພາແຫ່ງຊາດ, ປະທານກຳມາທິການວັດທະນະທຳ ແລະ ສັງຄົມ, ປະທານສະມາຄົມມິດຕະພາບຫວຽດນາມ-ລາວຂັ້ນສູນກາງ ແລະ ສະຫາຍເອກອັກຄະລັດຖະທູດລາວປະຈຳຫວຽດນາມ, ພ້ອມດ້ວຍສະມາຊິກໃນສະມາຄົມແຕ່ສູນກາງຮອດທ້ອງຖິ່ນຫວຽດນາມ. ຄະນະຮັບຜິດຊອບໄດ້ແຈ້ງຜົນການເລືອກຕັ້ງມີຄື 15 ສະຫາຍເປັນຄະນະບໍລິຫານງານ, ຫ້າສະຫາຍເປັນຄະນະປະຈຳ. ໃນນັ້ນ ສະຫາຍພົນໂທ ເລ ກວກຮຸ່ງ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບຫວຽດນາມ ເປັນປະທານສະມາຄົມມິດຕະພາບຫວຽດນາມ-ລາວ ໃນກຳລັງປ້ອງກັນຄວາມສະຫງົບ. ກອງປະຊຸມຜູ້ແທນຝ່າຍຫວຽດນາມ ແລະ ລາວ ໄດ້ປະກອບຄຳເຫັນໂດຍເນັ້ນໃສ່ການເສີມສ້າງມູນເຊື້ອການພົວພັນຮ່ວມມືທີ່ດີ ໃຫ້ຄົນຮຸ່ນໃໝ່ໄດ້ຮັບຮູ້ ແລະ ສືບຕໍ່ຮັກສາພັດທະນາຍິ່ງໆຂຶ້ນ. ໂອກາດດັ່ງກ່າວ, ສະຫາຍລັດຖະມົນຕີກະຊວງປ້ອງກັນຄວາມສະຫງົບຫວຽດນາມ ຕີລາຄາສູງຕໍ່ກອງປະຊຸມ, ທັງເປັນການເພີ່ມພູນຄູນສ້າງສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລາວ-ຫວຽດນາມ, ເວົ້າສະເພາະໃນກຳລັງປ້ອງກັນຄວາມສະຫງົບປະຊາຊົນລາວ-ຫວຽດນາມ ເພື່ອຜົນປະໂຫຍດອັນລວມຂອງປະຊາຊົນ ແລະ ກຳລັງປ້ອງກັນຄວາມສະຫງົບສອງປະເທດ. ໃນໂອກາດດຽວກັນ, ການນຳຂັ້ນສູງກະຊວງປ້ອງກັນຄວາມສະຫງົບລາວ ກໍໄດ້ເຂົ້າຢ້ຽມຄຳນັບ ແລະ ພົບປະສະຫາຍພົນເອກ ເລືອງ ຕາມກວງ ກຳມະການກົມການເມືອງ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບຫວຽດນາມ. ສອງຝ່າຍໄດ້ຕີລາຄາສູງຕໍ່ຜົນສຳເລັດການປະສານສົມທົບຮ່ວມມືກັນຮອບດ້ານຂອງສອງຝ່າຍໃນໄລຍະຜ່ານມາ ແລະ ເອກະພາບກັນສືບຕໍ່ຊຸກຍູ້ການຮ່ວມມືສອງຝ່າຍໃຫ້ນັບມື້ນັບໄດ້ຮັບໝາກຜົນຍິ່ງໆຂຶ້ນ. ຝຶກອົບຮົມການຄັດເລືອກສາຍພັນໝາກເຜັດແບບມີສ່ວນຮ່ວມ ເພື່ອນຳໃຊ້ເຂົ້າໃນການຜະລິດເປັນສິນຄ້າ. ພິທີໄດ້ຈັດຂຶ້ນຢູ່ທີ່ສູນຄົ້ນຄວ້າພືດຜັກ ແລະ ໄມ້ໃຫ້ໝາກ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ສິລິພົງ ພິທັກສູນ ຮອງຫົວໜ້າສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ, ທ່ານ ໄພທູນ ມູນເສນາ ຮອງຫົວໜ້າສູນຄົ້ນຄວ້າພືດຜັກ ແລະ ໄມ້ໃຫ້ໝາກ, ທ່ານນາງ ຕຸງລຽນ ວິໄລພອນ ຮອງຫົວໜ້າສູນຄົ້ນຄວ້າພືດຜັກ ແລະ ໄມ້ໃຫ້ໝາກ, ມີຂະແໜງການປູກຝັງ, ພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ, ຫ້ອງການກະສິກຳ ແລະ ປ່າໄມ້ເມືອງຫາດຊາຍຟອງ, ຫົວໜ້າກຸ່ມ, ຄະນະກຸ່ມ ພ້ອມດ້ວຍສະມາຊິກກຸ່ມ ຈາກບ້ານຊາຍຟອງເໜືອ, ທ່າແຂກ, ຫົວຫ້າ ແລະ ຫາດກັນຊາເຂົ້າຮ່ວມ. ການຝຶກອົບຮົມໃນຄັ້ງນີ້ເພື່ອແລກປ່ຽນຄວາມຮູ້ ແລະ ແລກປ່ຽນປະສົບການທາງດ້ານການຄັດເລືອກສາຍພັນພືດຜັກ, ເວົ້າລວມເວົ້າສະເພາະກໍຄືແນວພັນໝາກເຜັດ ເພື່ອນຳໃຊ້ເຂົ້າໃນການຜະລິດເປັນສິນຄ້າ, ເຊິ່ງລັດຖະບານລາວມີຍຸດທະສາດ ແລະ ນະໂຍບາຍໃນການພັດທະນາ ແລະ ສົ່ງເສີມທາງດ້ານການຜະລິດກະສິກຳ ເພື່ອການຄ້ຳປະກັນທາງດ້ານສະບຽງອາຫານ, ການຜະລິດໃຫ້ເປັນສິນຄ້າ, ໂດຍສະເພາະພືດຜັກ ເປັນພືດທີ່ມີຄວາມສຳຄັນທາງດ້ານເສດຖະກິດ, ມີຄຸນຄ່າທາງດ້ານໂພຊະນາການສູງ, ເປັນຕົ້ນ ວິຕາມິນ ແລະ ແຮ່ທາດຕ່າງໆ ທີ່ເປັນປະໂຫຍດຕໍ່ຮ່າງກາຍ ຫຼາຍກວ່າ 48 ຊະນິດ. ພືດຜັກຖືກບໍລິໂພກໃນລາວ. ນອກນັ້ນ, ການປູກພືດຜັກເປັນການໃຊ້ປະໂຫຍດພື້ນທີ່ດິນທີ່ໃຫ້ຜົນຕອບແທນສູງ. ການປູກພືດຜັກສາມາດພົບເຫັນໃນຫຼາຍພື້ນທີ່ ເປັນຕົ້ນສວນຄົວ, ແຄມແມ່ນ້ຳ, ພື້ນທີ່ໂນນຕາມໄຮ່ ແລະ ພື້ນທີ່ເຂດທົ່ງພຽງ. ແຕ່ວ່າການຜະລິດພືດຜັກນັ້ນມີຫຼາກຫຼາຍບັນຫາ ເປັນຕົ້ນ ການຕອບສະໜອງທາງດ້ານຜົນຜະລິດໃນລະດູຝົນແມ່ນບໍ່ພຽງພໍ, ເນື່ອງຈາກມີຄວາມຊຸ່ມຊື້ນສູງ, ການລະບາດຂອງພະຍາດແມງໄມ້ລາຍ, ການປ່ຽນແປງທາງດ້ານດິນຟ້າອາກາດ ເຮັດໃຫ້ເກີດໄພນ້ຳຖ້ວມ ແລະ ແຫ້ງແລ້ງ, ການລະບາດຂອງພະຍາດ ແລະ ແມງໄມ້ສັດຕູພືດທີ່ຮຸນແຮງ, ຂາດແນວພັນທີ່ເໝາະສົມໃນການປູກໄລຍະລະດູຝົນ, ໂດຍສະເພາະແນວພັນສຳລັບປູກໃນເຮືອນ, ໂດຍສະເພາະແນວພັນສຳລັບປູກໃນເຮືອນຮົ່ມ, ເມັດພັນຜັກທີ່ຊາວກະສິກອນນຳໃຊ້ຍັງມີຄຸນນະພາບຕ່ຳ ແລະ 70% ຂອງແນວພັນທີ່ນຳໃຊ້ແມ່ນນຳເຂົ້າຈາກຕ່າງປະເທດ. ທ່ານ ພັດທະນາ ແສງອຸ່ນແກ້ວ ຫົວໜ້າກຸ່ມວຽກຄົ້ນຄວ້າພືດຜັກ, ສູນຄົ້ນຄວ້າພືດຜັກ ແລະ ໄມ້ໃຫ້ໝາກ ໄດ້ກ່າວບາງຕອນໃຫ້ຮູ້ວ່າ: ມື້ນີ້ໝາຍຄວາມວ່າເຮົາໄດ້ຈັດຝຶກອົບຮົມໃຫ້ກັບຊາວກະສິກອນ, ໂດຍສະເພາະລະແມ່ນຈຸດປະສົງຂອງການຝຶກອົບຮົມລະແມ່ນໃຫ້ຊາວກະສິກອນມີສ່ວນຮ່ວມໃນການຄັດເລືອກແນວພັນໝາກເຜັດເນາະ ວ່າຢູ່ໃນທົ່ງເຮົານີ້ເຮົາມີຢູ່ 85 ແນວພັນ ແລະ ໃນນັ້ນຢາກໃຫ້ຊາວກະສິກອນມີສ່ວນຮ່ວມວ່າຄັດເລືອກຊ່ວຍວ່າແນວພັນໃດທີ່ວ່າຕະຫຼາດຕ້ອງການເນາະ. ຫຼັງຈາກທີ່ວ່າຊາວກະສິກອນໄດ້ຄັດເລືອກຊ່ວຍແລ້ວ ເຮົາຊິເລືອກເອົາແນວທີ່ວ່າຊາວກະສິກອນມັກຫັ້ນໄປປັບປຸງພັນຕໍ່ເນາະ ໝາຍຄວາມວ່າໄປຄັດເລືອກສຶກສາຕໍ່ເນາະ. ໃນໄລຍະຜ່ານມາ ໝາຍຄວາມວ່າເຮົາກໍໄດ້ເຮັດທຸກປີເນາະ ຫຼັງຈາກທີ່ວ່າເຮົາມີການສຶກສາ ເຮົາຊິເອົາຊາວກະສິກອນມາຄັດເລືອກຊ່ວຍເວົ້າເລື່ອງແນວພັນເນາະ. ໃນໄລຍະຜ່ານມາເນາະ ແນວພັນທີ່ວ່າເຮົາ ສ່ວນໃຫຍ່ທີ່ວ່າເຮົາສຶກສາຢູ່ນີ້ມີຫຼາຍແນວພັນເນາະ. ປະເພດໝາກນີ້ກໍມີໝາກເຜັດ, ໝາກເຂືອ, ໝາກເລັ່ນ, ປະເພດໃບນີ້ກໍມີພວກຜັກກາດ, ພວກສະຫຼັດເນາະ. ທ່ານຍັງໃຫ້ຮູ້ຕື່ມອີກວ່າ ໂຄງການດັ່ງກ່າວແມ່ນໄດ້ທຶນສະໜັບສະໜູນຈາກປະເທດເກົາຫຼີໃຕ້. ຈຸດປະສົງຂອງໂຄງການແມ່ນເພື່ອອະນຸລັກພັນ, ສຶກສາພັນ, ຈຳແນກພັນ ແລະ ປະເມີນເພື່ອການນຳໃຊ້ແນວພັນໝາກເລັ່ນ ແລະ ແນວພັນໝາກເຜັດ ພັນພື້ນເມືອງລາວ ແລະ ນຳເຂົ້າຈາກຕ່າງປະເທດ ເພື່ອຍົກສະມັດຕະພາບທາງດ້ານຜົນຜະລິດ ແລະ ລາຍຮັບຂອງຊາວກະສິກອນຂະໜາດນ້ອຍ ໂດຍການນຳໃຊ້ແນວພັນ ແລະ ເຕັກນິກແບບໃໝ່ເຂົ້າໃນການຜະລິດພືດຜັກ, ພ້ອມທັງເປັນການສ້າງຄວາມເຂັ້ມແຂງທາງດ້ານເຕັກນິກວິຊາການດ້ານພືດຜັກ ໃຫ້ແກ່ພະນັກງານວິຊາການແຂວງ, ເມືອງ, ຊາວກະສິກອນ, ຜູ້ປະກອບການ, ນັກຮຽນນັກສຶກສາ, ເຊິ່ງໄດ້ເລີ່ມຈັດຕັ້ງປະຕິບັດໂຄງການໃນປີ 2019 ຈົນມາເຖິງປັດຈຸບັນ ແລະ ໂຄງການຈະສິ້ນສຸດໃນປີ 2025 ນີ້, ເຊິ່ງໄດ້ຈັດຕັ້ງປະຕິບັດຢູ່ສີ່ແຂວງຄື ເມືອງຫາດຊາຍຟອງ, ນະຄອນຫຼວງວຽງຈັນ, ເມືອງຊະນະຄາມ, ແຂວງວຽງຈັນ, ເມືອງປາກຊ່ອງ, ແຂວງຈຳປາສັກ ແລະ ນະຄອນຫຼວງພະບາງ, ແຂວງຫຼວງພະບາງ. ໂດຍສະເພາະ ກຸ່ມບ້ານນາໄຊ ແລະ ບ້ານຊຽງໝວກ. ພາຍໃຕ້ການນຳພາຂອງພັກ, ກຳລັງວຽກງານປ້ອງກັນຊາດປ້ອງກັນຄວາມສະຫງົບ ໄດ້ເອົາໃຈໃສ່ກໍ່ສ້າງ, ປັບປຸງຕົນເອງໃຫ້ເຕີບໃຫຍ່ເຂັ້ມແຂງ. ຕະຫຼອດໄລຍະ 70 ປີຜ່ານມາ, ພັກປະຊາຊົນປະຕິວັດລາວ ຍາມໃດກໍຮັກສາໄດ້ຄຸນທາດການເມືອງ, ທາດແທ້ປະຕິບັດ, ພັກໄດ້ຍຶດໝັ້ນຢ່າງສະເໝີຕົ້ນສະເໝີປາຍຕໍ່ອຸດົມການສັງຄົມນິຍົມ ດ້ວຍການສ້າງ ແລະ ບູລະນະລະບອບປະຊາທິປະໄຕປະຊາຊົນ ຕາມເສັ້ນທາງກ້າວຂຶ້ນສັງຄົມນິຍົມຢ່າງໜັກແໜ້ນ. ສະຫາຍ ພົນໂທ ກົງທອງ ພົງວິຈິດ ກຳມະການສູນກາງພັກ, ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ມີຄຳເຫັນໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີວ່າ, ໃນເງື່ອນໄຂໃໝ່, ພັກເຮົາໄດ້ສືບຕໍ່ນຳພາປະເທດຊາດຜ່ານຜ່າຄວາມຫຍຸ້ງຍາກ, ສິ່ງທ້າທາຍ, ທົດສອບຕ່າງໆ, ສາມາດຍາດໄດ້ຜົນງານໃຫຍ່ຫຼວງ, ມີຄວາມໝາຍປະຫວັດສາດ, ປະຕິບັດສອງໜ້າທີ່ຍຸດທະສາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ມີຜົນສຳເລັດເປັນກ້າວໆ, ເຮັດໃຫ້ປະເທດເຮົາມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ ແລະ ຖືກທິດດ້ວຍການຍູ້ແຮງການຫັນເປັນອຸດສາຫະກຳ ແລະ ທັນສະໄໝ, ເພີ່ມທະວີຄວາມສາມາດປ້ອງກັນຊາດ, ປ້ອງກັນຄວາມສະຫງົບ, ເປີດກວ້າງການພົວພັນຮ່ວມມືກັບຕ່າງປະເທດ, ຍົກສູງບົດບາດຂອງປະເທດໃນເວທີສາກົນນັບມື້ສູງຂຶ້ນ, ປັບປຸງຄວາມເຊື່ອໝັ້ນຂອງປະຊາຊົນບັນດາເຜົ່າຕໍ່ກັບການນຳພາຊີ້ນຳຂອງພັກ. ພັກເຮົາສົມແລ້ວທີ່ເປັນກຳລັງຫຼັກແຫຼ່ງນຳພາໃນທົ່ວລະບົບການເມືອງປະຊາທິປະໄຕປະຊາຊົນ. ຜົນງານ ແລະ ໄຊຊະນະທີ່ຍາດມາໄດ້ນັ້ນ, ນອກຈາກການນຳພາຊີ້ນຳອັນໜັກແໜ້ນຂອງພັກແລ້ວ, ແມ່ນມາຈາກຄວາມພະຍາຍາມສູ້ຊົນບາກບັ່ນຂອງທົ່ວກຳລັງປະກອບອາວຸດທົ່ວປວງຊົນລາວທັງຊາດ. ໃນນັ້ນມີການປະກອບສ່ວນດ້ວຍການເສຍສະຫຼະຊີວິດ, ເລືອດເນື້ອເຫື່ອແຮງ, ສະຕິປັນຍາ ອັນສຳຄັນຂອງຖັນແຖວພະນັກງານ, ສະມາຊິກພັກ, ນັກຮົບ, ຕະຫຼອດຮອດປະຊາຊົນບັນດາເຜົ່າຊັ້ນຄົນຕ່າງໆ. ພວກເຮົາມີຄວາມເອກອ້າງທະນົງໃຈຕໍ່ທາດແທ້ອັນດີງາມ, ມູນເຊື້ອວີລະຊົນ ແລະ ປະຫວັດສາດອັນສະຫວ່າງໄສວຂອງພັກ. ພ້ອມນັ້ນ, ພາຍໃຕ້ການນຳພາຂອງພັກ, ກຳລັງປ້ອງກັນຄວາມສະຫງົບໄດ້ເອົາໃຈໃສ່ກໍ່ສ້າງ ແລະ ປັບປຸງຕົນເອງໃຫ້ເຕີບໃຫຍ່ເຂັ້ມແຂງ, ມີແບບແຜນທັນສະໄໝ, ສາມາດຍາດໄດ້ຜົນສຳເລັດຫຼາຍດ້ານ ເປັນຕົ້ນ ກໍ່ສ້າງກຳລັງປ້ອງກັນຄວາມສະຫງົບໃຫ້ໜັກແໜ້ນທາງດ້ານການເມືອງ, ແນວຄິດກໍ່ສ້າງກຳລັງປ້ອງກັນຄວາມສະຫງົບໃຫ້ເຂັ້ມແຂງທາງດ້ານການຈັດຕັ້ງ, ກໍ່ສ້າງກຳລັງປ້ອງກັນຄວາມສະຫງົບໃຫ້ມີຄວາມຮູ້ຄວາມສາມາດທາງດ້ານວິຊາສະເພາະ, ເຊິ່ງໃນໄລຍະຜ່ານມາ ພາກລັດກໍຄື ກະຊວງປ້ອງກັນຄວາມສະຫງົບ ໄດ້ເອົາໃຈໃສ່ບຳລຸງກໍ່ສ້າງກຳລັງປ້ອງກັນຄວາມສະຫງົບຢູ່ພາຍໃນ ແລະ ຕ່າງປະເທດ, ເຊິ່ງໄດ້ຍຶດໝັ້ນການກໍ່ສ້າງກຳລັງປ້ອງກັນຄວາມສະຫງົບຢ່າງຮອບດ້ານ. ນອກຈາກນີ້, ພັກຍັງນຳພາກຳລັງພວກເຮົາເຮັດວຽກງານກໍ່ສ້າງຮາກຖານການເມືອງ ຕິດພັນກັບວຽກງານພັດທະນາຊົນນະບົດ, ເປັນວຽກງານຍຸດທະສາດຍາວນານ, ທັງຖືເອົາປະຊາຊົນເປັນກົກເຫງົ້າພະລັງງານ, ທັງຖືເອົາປະຊາຊົນເປັນກົກເຫງົ້າພະລັງແຮງ, ເປັນບ່ອນອີງອັນແໜ້ນແກ່ນ ແລະ ເປັນພື້ນຖານສຳຄັນໃນການຈັດຕັ້ງປະຕິບັດແນວທາງ, ແຜນນະໂຍບາຍ, ມະຕິຄຳສັ່ງຂອງພັກລັດທີ່ໄດ້ວາງອອກ. ສ່ວນການກໍ່ສ້າງກຳລັງປ້ອງກັນຄວາມສະຫງົບ ໃຫ້ມີແບບແຜນການນຳພາ ແລະ ວິທີການເຮັດວຽກທີ່ທັນສະໄໝ, ເຊິ່ງພັກເດັດຂາດໂດຍກົງ ແລະ ຮອບດ້ານຕໍ່ວຽກງານ ແລະ ກຳລັງປ້ອງກັນຄວາມສະຫງົບ, ແນໃສ່ເຮັດໃຫ້ກຳລັງປ້ອງກັນຄວາມສະຫງົບມີຄວາມເຕີບໃຫຍ່ເຂັ້ມແຂງດ້ວຍບາດກ້າວທີ່ໜັກແໜ້ນ, ຍຶດໝັ້ນຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ມີການແບ່ງງານ, ແບ່ງຄວາມຮັບຜິດຊອບພາຍໃນຄະນະພັກ, ປະຕິບັດລະບອບປະຊຸມ ແລະ ປຶກສາຫາລື, ຕົກລົງບັນຫາສຳຄັນ ເພື່ອກຳນົດມະຕິ, ມີກົນໄກປະສານງານລະຫວ່າງການນຳພາຊີ້ນຳຂອງຄະນະພັກແຕ່ລະຂັ້ນ, ໂດຍສະເພາະພາຍຫຼັງສຳເລັດກອງປະຊຸມໃຫຍ່ຂັ້ນຂອງຕົນ, ຄະນະພັກແຕ່ລະຂັ້ນໄດ້ນຳພາຊີ້ນຳ ແລະ ປັບປຸງລະບອບແບບແຜນການນຳພາ ແລະ ວິທີການເຮັດວຽກຕາມທິດຫັນເປັນທັນສະໄໝເທື່ອລະກ້າວ, ກຳນົດແຜນດຳເນີນງານ, ແຜນການ ແລະ ໂຄງການລະອຽດຂອງແຕ່ລະກົມກອງທ້ອງຖິ່ນ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດ ແລະ ອື່ນໆ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ອັງກິດຈະລົງທຶນ 600 ລ້ານປອນ ເພື່ອແກ້ໄຂການຂາດເຂີນຊ່າງກໍ່ສ້າງທີ່ມີຄວາມຊຳນານ. ໃນວັນທີ 23 ມີນາທີ່ຜ່ານມາ, ອັງກິດກຽມເງິນລົງທຶນ 600 ລ້ານປອນ ຫຼື ເທົ່າກັບ 775 ລ້ານໂດລາ ເພື່ອຝຶກອົບຮົມຊ່າງກໍ່ສ້າງ ແລະ ສະໜັບສະໜູນການຈັດການບັນຫາການຂາດແຄນແຮງງານຊຳນິຊຳນານ, ເຊິ່ງອາດທຳລາຍແຜນການກໍ່ສ້າງເຮືອນ 1.5 ລ້ານຫຼັງໃນປີ 2029 ແລະ ສົ່ງເສີມການເຕີບໂຕທາງເສດຖະກິດ. ທ່ານ ຣາເຊລ ຣິບ ລັດຖະມົນຕີກະຊວງການເງິນ ເປີດເຜີຍວ່າ, ພວກເຮົາມຸ່ງໝັ້ນທີ່ຈະສ້າງປະເທດອັງກິດຂຶ້ນອີກເທື່ອໜຶ່ງ. ນັ້ນແມ່ນເຫດຜົນທີ່ພວກເຮົາຈຳເປັນຕ້ອງໄດ້ຈຳກັດສິ່ງກີດຂວາງໃນການກໍ່ສ້າງເຮືອນໃໝ່ 1.5 ລ້ານຫຼັງ ແລະ ການກໍ່ສ້າງເສັ້ນທາງ, ທາງລົດໄຟ ແລະ ໂຄງການພື້ນຖານດ້ານພະລັງງານຂຶ້ນມາໃໝ່. ແລະ ປັດຈຸບັນພວກເຮົາກຳລັງປະເຊີນກັບການຂາດແຄນຊ່າງກໍ່ສ້າງທີ່ມີຄວາມຊຳນານ. ທັງນີ້, ແຜນການສ້າງເຮືອນ ແລະ ພັດທະນາໂຄງສ້າງພື້ນຖານຂອງອັງກິດ ເປັນສ່ວນສຳຄັນຂອງຍຸດທະສາດການເຕີບໂຕຂອງກະຊວງແຮງງານ, ໂດຍການກໍ່ສ້າງບໍ່ພຽງກວມເອົາ 6 ສ່ວນຮ້ອຍ ຂອງລວມຍອດຜະລິດຕະພັນພາຍໃນປະເທດ, ແຕ່ຍັງເປັນພື້ນຖານຂອງພາກສ່ວນອື່ນໆອີກດ້ວຍ. ແຟນຫຼັງຂອງແຊ້ມປະເທດທີ່ມີຄວາມສຸກໃນໂລກ 8 ປີຕິດຕໍ່ກັນ. ໃນທ້າຍອາທິດທີ່ຜ່ານມາ, ບົດລາຍງານຄວາມສຸກຂອງໂລກທີ່ເຜີຍແຜ່ຫວ່າງບໍ່ດົນມານີ້ ລະບຸວ່າ ແຟນຫຼັງຄອງອັນດັບໜຶ່ງ ປະເທດທີ່ມີຄວາມສຸກທີ່ສຸດໃນໂລກ ເປັນເວລາ 8 ປີຕິດຕໍ່ກັນ. ດັດຊະນີຄວາມສຸກພິຈາລະນາຈາກຫຼາຍປັດໄຈເຊັ່ນ ລວມຍອດຜະລິດຕະພັນພາຍໃນປະເທດຕໍ່ຫົວຄົນ, ສະຫວັດດີການສັງຄົມ, ການເບິ່ງແຍງສຸຂະພາບ ແລະ ອາຍຸຍືນສະເລ່ຍ. ໂດຍບົດລາຍງານປະຈຳປີນີ້ປະກອບດ້ວຍປະເທດ ຫຼື ເຂດແຄວ້ນ ລວມທັງໝົດ 147 ແຫ່ງ, ເຊິ່ງແຟນຫຼັງຄອງອັນດັບສູງສຸດ ຕິດຕາມມາດ້ວຍ ດານມາກ, ໄອແລນ ແລະ ສຸແອດ. ສຳລັບການຈັດອັນດັບຂອງສະຫະລັດອາເມລິກາ ໄດ້ຫຼຸດລົງເປັນສະຖິຕິຕ່ຳສຸດ ຢູ່ທີ່ອັນດັບທີ 24 ຫຼັງຈາກທີ່ເຄີຍຢູ່ອັນດັບທີ 11 ໃນປີ 2012 ເຊິ່ງເປັນປີທີ່ມີການເຜີຍແຜ່ບົດລາຍງານເປັນຄັ້ງທຳອິດ. ພະຍາກອນອາກາດປະຈຳວັນທີ 25 ມີນາ 2025. ຄວາມກົດດັນຕ່ຳຂອງອາກາດຮ້ອນ ໄດ້ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນອອກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງຈະເຢັນໃນຕອນເຊົ້າ, ໂດຍສະເພາະແຂວງພາກເໜືອ, ດ້ານຕາເວັນອອກ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ. ສ່ວນຕອນບ່າຍອາກາດຈະຮ້ອນຂຶ້ນຕື່ມ, ພ້ອມມີໝອກແຫ້ງປົກຫຸ້ມຢູ່ທົ່ວໄປໃນຕອນກາງເວັນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ພະຍາກອນອາກາດແຕ່ 7 ໂມງຂອງວັນທີ 25 ຫາ 7 ໂມງຂອງວັນທີ 26 ມີນາ 2025. ພາກເໜືອດ້ານຕາເວັນອອກ, ອາກາດຍັງຈະເຢັນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 25 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 14 ຫາ 32 ອົງສາ. ພາກເໜືອດ້ານຕາເວັນຕົກ, ອາກາດເຢັນໃນຕອນເຊົ້າ, ສ່ວນຕອນບ່າຍອາກາດຈະຮ້ອນຂຶ້ນຕື່ມ, ພ້ອມມີໝອກແຫ້ງປົກຫຸ້ມຢູ່ທົ່ວໄປໃນຕອນກາງເວັນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 17 ຫາ 37 ອົງສາ. ນະຄອນຫຼວງວຽງຈັນ ອາກາດຮ້ອນ, ພ້ອມມີໝອກແຫ້ງປົກຫຸ້ມຢູ່ທົ່ວໄປໃນຕອນກາງເວັນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 22 ຫາ 34 ອົງສາ. ພາກກາງ ອາກາດຮ້ອນ, ພ້ອມມີໝອກແຫ້ງປົກຫຸ້ມຢູ່ທົ່ວໄປໃນຕອນກາງເວັນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 15 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 20 ຫາ 37 ອົງສາ. ແຂວງໄຊສົມບູນ ອາກາດໜາວເຢັນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 13 ຫາ 33 ອົງສາ. ພາກໃຕ້ອາກາດຮ້ອນຂຶ້ນ, ພ້ອມມີໝອກແຫ້ງປົກຄຸມຢູ່ທົ່ວໄປໃນຕອນກາງເວັນ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ. ອຸນຫະພູມລະຫວ່າງ 20 ຫາ 37 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດໜາວເຢັນ ພ້ອມມີລົມພັດແຮງຢູ່ບາງບໍລິເວນ. ອຸນຫະພູມລະຫວ່າງ 12 ຫາ 29 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝໍ ດວງວິໄລ, ແສງຄຳ ຈັນທະວົງ ພ້ອມດ້ວຍ ອຸເລວັນ ແສງພະຈັນ ອ່ານ. ສະບາຍດີ.